ສະບາຍດີທຸກຄົນ, ມື້ນີ້ຈະພາທຸກຄົນມາເຮັດເມນູຊີ້ນໝູຍ່າງລົມຄວັນແຊບໆ ຫອມໆ. ກ່ອນອື່ນໝົດກໍໃຫ້ນຳຊີ້ນໝູທີ່ເຮົາໄດ້ມາຊອຍເປັນຕອນໃຫຍ່ໆເດີທຸກຄົນ, ເພາະວ່າເວລາຍ່າງມັນຈະໄດ້ພິກງ່າຍ. ມື້ນີ້ເຮົາຈະເລືອກໃຊ້ເປັນຊີ້ນສັນນອກ, ຖ້າໃຜຈະໃຊ້ເປັນຊີ້ນຕິດມັນ ຫຼືວ່າຊີ້ນສັນໃນກໍໄດ້ເດີທຸກຄົນ. ເຄັດລັບອີກຢ່າງໜຶ່ງ, ຖ້າຢາກຊອຍຊີ້ນອອກມາງາມ ແລະ ຊອຍງ່າຍ, ໃຫ້ນຳໄປແຊ່ຊ່ອງຟຣີດກ່ອນເດີທຸກຄົນ ປະມານ 30 ນາທີ. ຫຼັງຈາກທີ່ຊອຍຊີ້ນແລ້ວ, ເຮົາກໍຈະມາຕຳເຄື່ອງຫອມຂອງເຮົາ, ຈະມີຜັກທຽມ ແລະ ຂີງໜ້ອຍ. ເຄື່ອງປຸງກໍຈະມີເກືອ, ແປ້ງນົວ, ນ້ຳຕານ ແລະ ຜົງປຸງລົດໝູ, ສະອິ້ວດຳ ເພື່ອເພີ່ມສີສັນໃຫ້ຊີ້ນເຮົາເຫຼືອງງາມ. ຈາກນັ້ນກໍຊາວນວດໃຫ້ເຄື່ອງປຸງທຸກຢ່າງເຂົ້າກັນດີ ແລ້ວພັກໄວ້ປະມານ 30 ນາທີ. ຫຼັງຈາກນັ້ນກໍໃຫ້ນຳຊີ້ນທີ່ເຮົາເອືອບແລ້ວມາຍ່າງໃສ່ເຕົາໄຟ. ມື້ນີ້ເຮົາຈະຍ່າງໃສ່ຟຸ້ຍ, ຍ່າງໃສ່ໄຟກາງ, ປິດຝາໄວ້ປະມານ 25 ຫາ 30 ນາທີ, ແລ້ວມາພິກຊີ້ນຂອງເຮົາກັບດ້ານ. ປິດຝາແລ້ວຍ່າງຕໍ່ອີກປະມານ 20 ນາທີ. ລວມໆແລ້ວໃຊ້ເວລາປະມານ 50 ເຖິງ 60 ນາທີ. ສ່ຳນີ້ຊີ້ນຂອງເຮົາກໍໄດ້ແລ້ວ, ເກັບໄວ້ໃສ່ກະປຸກ. ຖ້າຍ່າງດົນກວ່ານີ້ຈະເຮັດໃຫ້ຊີ້ນຂອງເຮົາແຫ້ງຈົນເກີນໄປ. ຍ່າງເອົາສ່ຳນີ້ພໍ, ທາງໃນຊີ້ນຈະມີຄວາມນຸ້ມຢູ່. ສີສັນ ແລະ ໜ້າຕາຊີ້ນຂອງເຮົາເປັນຕາແຊບແຮງທຸກຄົນ. ເກັບໃສ່ໃນກະປຸກໄວ້ໃນຕູ້ເຢັນໄດ້ເປັນເດືອນໆ. ຢາກຍາມໃດກໍເອົາມາປີ້ງກິນ. ໜ້າຕາຕອນເອົາມາປີ້ງເປັນຕາແຊບແຮງທຸກຄົນ, ກິນກັບແຈ່ວໜຽວເຂົ້າຮ້ອນໆນີ້ ສຸດຍອດເລີຍທຸກຄົນ. ຢ່າລືມລອງເອົາໄປເຮັດເດີທຸກຄົນ.